ສະບາຍດີຊຸມເຈົ້າຜູ້ບ່າວຝັ່ງໄທຝັ່ງລາວ ພີ່ໆນ້ອງໆ ມານັ່ງຫຼິ້ນກັບຕີໜ້າເດີ. ອີ່ຫຼ້າຢູ່ທີ່ຫົງສາ ເປັນສະຖານທີ່ນັ່ງຊິວໆຕອນກາງຄືນເນາະ. ຜູ້ບ່າວຝັ່ງໄທທີ່ມາຫຼິ້ນ ສປປ ລາວ ກາງຄືນ ຖ້າບໍ່ໄປແຄມຂອງ ບໍ່ໄປແຖວແບບປະຕູໄຊ ບໍ່ໄປແຖວແບບທາດຫຼວງ ຄືມານີ້ໄດ້. ບອກເລີຍວ່າບັນຍາກາດດີເນາະ ຊິວໆ ໄວລຸ້ນນັ່ງຫຼິ້ນກັນ ອາຫານກະແຊບ ບໍລິການດີ. ນີ້ ເອົາດ້ານນີ້ແຈ້ງກ່ອນ. ອ້າວ ນີ້ ໄປເບິ່ງ ດຽວຊິເອົາບັນຍາກາດໃຫ້ເບິ່ງເດີ. ຈະໃຫ້ເບິ່ງນີ້ ບັນຍາກາດຮົ່ມໄມ້ເນາະ ແລ້ວກໍນັ່ງຮ້ອງກັນຢູ່ພຸ້ນເດີ ບໍ່ເຫັນ ເພາະວ່າອີ່ຫຼ້ານັ່ງໄກເຕີບ. ຄືບັນຍາກາດດີແຮງ ແຕ່ວ່າຂໍອະນຸຍາດແບບບໍ່ກວຍໄປຫຼາຍເດີ ຈະຕິດຄົນຫຼາຍເນາະ. ໃຜທີ່ມາທ່ຽວ ສປປ ລາວ ຕ້ອງມາທີ່ນີ້ນະ ຄືເປັນຈຸດໜຶ່ງທີ່ວ່າຄົນນິຍົມມາເນາະ ແລ້ວກໍເປັນຊິວໆ ເປີດຮອດ 12 ໂມງ ຮອດບໍ່ວະ ບໍ່ແນ່ໃຈເນາະ ກະຊິປະມານນັ້ນ.